ຕອນນີ້ຂ້ອຍຢູ່ The Forest Cafe ຢູ່ໜອງຄາຍ ປະເທດໄທ. ຕອນນີ້ພວກຂ້ອຍກິນເຂົ້າກິນຫຍັງແລ້ວເໝິດລະ. ດຽວຈັກໜ້ອຍຂ້ອຍຊິພາພວກເຈົ້າຍ່າງເລາະເບິ່ງ. ເປັນຄາເຟທີ່ຕົບແຕ່ງໄດ້ແບບສວຍງາມສຸດໆເລີຍ. ບັນຍາກາດບ່ອນທາງໃນກໍຊິເປັນປະມານນີ້ເລີຍ. ໂຕນີ້ຈະເປັນບ່ອນສັ່ງເຄື່ອງດື່ມແດ່. ທາງຫຼັງຂ້ອຍຕົ້ນຕານໂຄດງາມເລີຍ ເຂົາເຈົ້າດັດ. ໃນລະຫວ່າງທາງຍ່າງ ເຂົາເຈົ້າກໍຊິເປີດເປັນລະອາຍນ້ຳ ເປັນຟອງນ້ຳແບບນີ້ແຫຼະ. ງາມຂະໜາດ ຄືແຕ່ລະຈຸດແຕ່ລະມຸມນີ້ ເຂົາເຈົ້າຕົບແຕ່ງໄດ້ແບບໂຄດງາມເລີຍ. ເບື້ອງນີ້ກໍຊິເປັນບ່ອນຫຼິ້ນເດັກນ້ອຍ ແລ້ວກະຟາກນີ້ກໍຊິເປັນບ່ອນນັ່ງຊົມບັນຍາກາດຂອງຄາເຟນີ້ແຫຼະ. ເຂົາເຈົ້າຈັດສວນແບບໂຄດງາມເລີຍ. ແຕ່ລະບ່ອນແຕ່ລະຈຸດຍ່າງມາໜ້ອຍໜຶ່ງກໍຊິມີໂຕະຕັ່ງແບບນີ້ ຈັດເປັນຊຸດເປັນຊຸດ. ຕອນນີ້ຂ້ອຍກຳລັງຍ່າງຂຶ້ນມາເບິ່ງມຸມສູງຂອງຄາເຟ. ຍ່າງຂຶ້ນມາຊິມີຫ້ອງແບບນີ້ ແຕ່ວ່າກໍມີໂຕະມີຕັ່ງໃຫ້ເຮົານັ່ງກິນກາເຟ ນັ່ງກິນເຂົ້າໄດ້. ຖ້າຜູ້ໃດມາເດີ ຂ້ອຍແນະນຳໃຫ້ພວກເຈົ້າຂຶ້ນມາເທິງ ມານັ່ງຢູ່ຫ້ອງນີ້ດີກວ່າ ເພາະວ່າມັນໃຫ້ຄວາມເປັນສ່ວນໂຕດີ ແລ້ວກໍເປັນຫ້ອງແອອີກ ເຢັນສະບາຍ. ຫ້ອງແບບນີ້ຫັ້ນ ຢູ່ເທິງນີ້ຈະມີສາມຫ້ອງ ມີຫ້ອງໂຕນີ້ ແລ້ວກໍຫ້ອງຂ້ອຍຖ່າຍໄປເມື່ອກີ້ນີ້ ແລ້ວກໍຫ້ອງໂຕນີ້. ພາຍໃນຫ້ອງກໍຈະເປັນປະມານນີ້ ເຂົາເຈົ້າກໍຊິຕົບແຕ່ງໃຫ້ກໍສວຍງາມເດ້. ເຂົາເຈົ້າຊິມີບ່ອນນັ່ງໃຫ້ເຮົາແບບນີ້ ຫຼຽວລົງໄປກໍຊິເຫັນມຸມສູງຂອງຄາເຟ ແຕ່ວ່າບໍ່ຄ່ອຍເຫັນຫຼາຍດອກ ເພາະວ່າຕົ້ນໄມ້ອີ່ຫຍັງມັນບັງເບິດ. ເຈົ້າຍ່າງຢູ່ນີ້ຄ້າຍໆເຈົ້າຍ່າງຢູ່ເທິງຫ້ວຍເລີຍ. ເຂົາເຈົ້າຈະເຮັດເປັນນ້ຳແບບນີ້ ແລ້ວກໍໃຫ້ມັນໄຫຼລົງໄປລຸ່ມເປັນນ້ຳຕົກໄປເລີຍນະ. ໂຄດງາມເລີຍເຂົາເຈົ້າເຮັດນະ. ສຳລັບໃຜເຮັດທຸລະກິດພວກຄາເຟອີ່ຫຍັງນີ້ ພວກເຈົ້າເອົາໄອເດຍແບບນີ້ໄປເຮັດທຸລະກິດເປັນຄາເຟງາມໆຢູ່ບ້ານເຮົາໄດ້ເລີຍເດີ. ຄືຂ້ອຍຍ່າງມານີ້ນະ ມຸມໃດກໍງາມໝົດເລີຍໄດ໋ ມຸມໃດກໍເປັນຕາຖ່າຍຮູບໝົດ ຜ່ອນຄາຍສຸດໆເລີຍ. ເຫັນບໍ່ ເວລາຍ່າງມາກໍຊິມີຕັ່ງແບບນີ້ ເປັນຄາເຟທີ່ໃຫ້ຄວາມຮູ້ສຶກຜ່ອນຄາຍສຸດໆ ງາມພ້ອມ. ພໍແຕ່ຍ່າງເຂົ້າມາມັນກໍແປກຫູແປກຕາ ແລ້ວກໍຮູ້ສຶກສະບາຍໃຈເລີຍ. ມາຄາເຟໂຕນີ້ ມີມຸມແບບນີ້ໃຫ້ຖ່າຍຮູບຕະຫຼອດທາງເລີຍ. ມຸມຖ່າຍຮູບຫັ້ນມີແຕ່ມຸມງາມໆ ມີແຕ່ບ່ອນງາມໆໄດ໋ ຄາເຟໂຕນີ້ແນະນຳເລີຍ. ໃນລະຫວ່າງທາງຍ່າງມາ ເຂົາເຈົ້າກໍຊິເຮັດແບບນີ້ໃສ່ ກະທຸກຈຸດນີ້ສວຍງາມເບິດ ງາມທຸກຈຸດ ເຂົາເຈົ້າຕົບແຕ່ງໄດ້ດີອີ່ຫຼີ. ແລ້ວກະຄາເຟຢູ່ນີ້ຫັ້ນອາກາດເຢັນໄດ໋ ເຢັນ ບັນຍາກາດດີ ມີເຂົ້າໃຫ້ກິນ ມີກາເຟແບບນີ້ໃຫ້ກິນ ຖືວ່າເໝາະສົມເດີ ສຳລັບໃຜມາຫຼິ້ນໜອງຄາຍ ບໍ່ຮູ້ຊິໄປໃສ ລອງມາຢູ່ນີ້ກໍໄດ້. ໃນລະຫວ່າງທາງທີ່ຍ່າງມາກໍຊິເປັນປະມານນີ້ ໃຊ້ຄຳວ່າງາມໄດ້ເປືອງທີ່ສຸດເລີຍ. ມານີ້ ພວກເຈົ້າເບິ່ງຫ້ອງນ້ຳ ເຂົາເຈົ້າເຮັດຫ້ອງນ້ຳໂຄດງາມເລີຍ. ບ່ອນນີ້ກໍຊິເປັນອີກມຸມໜຶ່ງ ໄວ້ໃຫ້ເຮົາມານັ່ງຊົມບັນຍາກາດຂອງຄາເຟ ແລ້ວກໍຊິຕິດກັບໜອງແບບນີ້ເລີຍ. ອາກາດຢູ່ນີ້ຫັ້ນໂຄດເຢັນ ບັນຍາກາດດີ ຈະເປັນປະມານນີ້ ມີບ່ອນນັ່ງຫຼາຍຢູ່ ແລ້ວກໍຈະມີໂຊນເຄື່ອງຫຼິ້ນເດັກນ້ອຍຢູ່ທາງຂ້າງນີ້ເລີຍ ມາເປັນຄອບຄົວໄດ້. ຄືມາຢູ່ນີ້ຫັ້ນນັ່ງໝົດມື້ກໍໄດ້ ບໍ່ມີເບື່ອເລີຍ ມີຫຼາຍມຸມຫຼາຍໂຊນໃຫ້ໄດ້ເລືອກນັ່ງ ໃຫ້ໄດ້ສຳຜັດກັບບັນຍາກາດທີ່ຫຼາກຫຼາຍ. ນີ້ບ່ອນນັ່ງ ແລ້ວກະນັ່ງຈຸດໃດກະໃຫ້ຄວາມຮູ້ສຶກຜ່ອນຄາຍທຸກມຸມເລີຍ.